ຕົວໃດໄດ້ລາຄາດີ? ລາຄາມັນແຮງ. ແນວກິນມາແລ້ວນີ້ ນ້ອຍກໍຢ່າມັນ. ໝູຕະເລັງບາດເມງ ໝູຕະເລັງບາດເມງ. ເອີ ໝູຕະເລັງບາດເມງ ໝູຕະເລັງບາດເມງ. ປີ້ງປາ ໃຜໄປຫານີ້ ປີ້ງປານີ້? ນ້າບ່າວໄປຫາກາງຄືນ. ຫາກາງຄືນບໍ່? ໂດຍ. ໄປດຳມາແລ້ວເນາະ? ໂດຍ. ມັນຢາກຕອບແສງໜ້ອຍໜຶ່ງພີ່ນ້ອງ ເນື່ອງຈາກວ່າມາແສງສະຫວ່າງເຂົ້າທາງປ່ອງຢ້ຽມ. ຫ້າຫົກມື້ອ້າຍບໍ່ໄດ້ມານີ້ ພາກັນໄປໃສ? ໄປຫຼົກມັນ. ໄປຫຼົກມັນບໍ່? ໂດຍ. ສວນພຸ້ນລະ? ໂດຍ. ເຮັດເປັນມັນແຫ້ງ? ມັນແຫ້ງ. ມັນແຫ້ງກັບມັນດິບ ໂຕໃດໄດ້ລາຄາດີ? ລາຄາມັນແຫ້ງ. ແຕ່ວ່າມັນດິບນີ້ລາຄາຕົກ ກະໂລ 1,100. ໂລ 1,100. ໂດຍ. ມັນແຫ້ງກະໂລ 2,000. ໂອ້ ແລະອັນນັ້ນຢູ່ບໍ່? ໂຕໃດໄດ້ເງິນຫຼາຍແລ້ວດຽວນີ້ ມັນແຫ້ງກັບມັນນີ້? ມັນແຫ້ງ. ມັນແຫ້ງໄດ້ກວ່າເນາະ? ໂດຍ. ໂອ້ ກໍເລີຍພາກັນເຮັດມັນແຫ້ງ. ໂດຍ. ຄືບໍ່ເຮັດມັນແຫ້ງແຕ່ທຳອິດເລີຍຊັ້ນນະ? ຢ້ານຝົນຕົກ. ໂອ້ ຢ້ານບໍ່ທັນເນາະ? ໂດຍ. ກໍເລີຍວ່າເຮັດອັນມັນອັນນີ້ເອົາ. ຈັກຊັ້ນນຸ່ງເສື້ອນີ້? ສອງ. ສອງຊັ້ນ. ໂດຍ. ສອງບໍ່ຄືສາມ ສາມພຸ້ນເດ້ນີ້. ເອີ ສາມຊັ້ນ. ປາໂຕ ອົບຜິວພີ່ນ້ອງເອີຍ. ບໍ່ຮ້ອນບໍ່? ບໍ່ໄດ້ອົບ. ບໍ່ໄດ້ອົບ. ແຕ່ມັນແດດ ແດດແຮງ. ເບິ່ງອ້າຍນີ້ ຊັ້ນດຽວອ້າຍນຸ່ງ ດຳກະຢ່າມັນໄດ໋ ເພາະວ່າມີເມຍແລ້ວ ດຳກະຢ່າມັນ. ນ້ອງສາວເພິ່ນອົບຜິວພີ່ນ້ອງເອີຍ. ກໍບໍ່ແມ່ນດອກ ຜູ້ຍິງຊິເປັນຈັ່ງຊີ້ທຸກຄົນ ຜູ້ຍິງນີ້ເນາະ ມັກອົບຜິວ. ຫຼັງຈາກຄັນມື້ອື່ນນີ້ໄປເຮັດມັນນີ້ ເຮັດມັນສວນນັ້ນແລ້ວກ່ອນບໍ່? ໂດຍ. ຈັ່ງຊິໄປອັນຈູດໄຮ່. ຈູດໄຮ່ ໂດຍ. ສະແດງວ່າແລ້ວສວນນັ້ນແລ້ວແມ່ນແລ້ວເລີຍບໍ່? ແລ້ວເລີຍ. ບໍ່ມີແລ້ວເນາະ ມັນນີ້ນະ? ບໍ່ມີ ມີແຕ່ປູກອີກ. ປູກໝົດແລ້ວບໍ່? ຍັງ. ສວນທີ່ກົ້ນນະ? ບໍ່. ໂອ້ ຍັງ ເຂົາບໍ່ໄດ້ໄຖ. ໂອ້ ຖ້າໄຖກ່ອນ. ໂດຍ. ຖ້າໄຖແລ້ວຈັ່ງໄດ້ໄປປູກອີກເນາະ? ໂດຍ. ອໍ ເຫຼືອງອ່ອງຕ່ອງແລ້ວພີ່ນ້ອງ ຈັກໜ້ອຍໄດ້ກິນແຊບໆ ແລ້ວມື້ນີ້ຈັດໄປເລີຍ. ເດືອນ 4 ວັນທີ 10 ກະບ້ານຂ້ອຍກະຊິເຮັດລະປຶບກັນ. ເຮັດລະປຶບບໍ່? ໂດຍ. ເດືອນ 4 ວັນທີ 10. ເດືອນ 4 ວັນທີ 10. ໂອ້ ໃກ້ສົງການແລ້ວເດ້ນີ້ເນາະ. ເຮັດລະປຶບໝົດບ້ານບໍ່? ບໍ່ ມີແຕ່ ອຳສິລິຄານ. ໂດຍ ອຳສິລິຄານ ແມ່ເລັງ ກັບແມ່ລິງ. ໂດຍ ເຮືອນພວກນີ້. ເຮືອນນີ້ກໍແມ່ນບໍ່? ໂດຍ. ເຮືອນອຳບຸນມີນີ້ໄດ໋. ອຳບຸນມີ. ໂອ້ ອຳບຸນມີ ອຳສະເຕຍ. ຊິເຊີນຄົນມາຫຼາຍບໍ່ບັດນີ້? ໂອ້ ຫຼາຍແຫຼະຄົນ. ເຊີນຫຼາຍບໍ່? ໂດຍ. ແບບພີ່ນ້ອງປ້ອງປາຍຢູ່ໃສຕ້ອງໄດ້ມາໝົດ? ມາໝົດ. ໂອ້ ກໍຄືກັນບໍ່ກັບບ້ານສະແໜງ ບ້ານຫຍັງທີ່ອ້າຍໄປຖ່າຍ? ຄືກັນນັ້ນແຫຼະ. ໂດຍ. ອັນນີ້ບໍ່ແມ່ນລະປຶບເບິດບ້ານຕິ? ບໍ່ແມ່ນ ນີ້ລະປຶບແບບມີແຕ່ ອ້າຍນ້ອງ ອ້າຍນ້ອງເຂົາ. ແລ້ວບ້ານອີ່ສັງເກາະ ທີ່ວ່າເຈົ້າເວົ້າວ່າບາງທີກໍໄດ້ໄປນັ້ນ ເຮັດແລ້ວບໍ່? ຍັງ ຊິເຮັດແລ້ວ ບາງເທື່ອ. ໃກ້ແລ້ວເນາະ? ໂດຍ ຊິໃກ້ແລ້ວ ໃກ້ຊິຮອດແລ້ວ. ປະມານທີ 20 ປາຍພຸ້ນແຫຼະເບິ່ງນີ້ເນາະ. ໂດຍ. ກໍຊິໄດ້ເຮັດຄືກັນ. ໄປບໍ່ເຈົ້າກະ? ບໍ່ຮູ້. ບໍ່ຮູ້ເນາະ. ໂດຍ. ອ້າຍຄືຊິບໍ່ໄດ້ໄປດອກ. ເປັນຫຍັງຄືບໍ່ໄປ? ໄປ. ຮະ? ເປັນຫຍັງຄືບໍ່ໄປ? ມ່ວນ. ມ່ວນບໍ່? ໂດຍ. ອ້າຍພັດບໍ່ໄດ້ໄປກິນໄປຫຍັງແລ້ວກໍມັນໄປຖ່າຍຄລິບ ກິນໄກ່ບໍ່? ໂດຍ. ຈັກແລ້ວ ຄັນສາມສາວໄປບາງທີໄປເນາະ ຄັນສາມສາວໄປ ໄປເບິ່ງເດ້. ນ້ອງຢ້ານຊິຂັບລົດ. ຢ້ານຂັບລົດບໍ່? ໂດຍ ທາງຂີ້ລາຍ. ທາງຂີ້ລາຍເນາະ. ໂດຍ. ທາງຍາກພີ່ນ້ອງ. ທາງງາມນ້ອງຊິໄປ. ຢ້ານຂັບບໍ່ເປັນ. ຢ້ານຂັບລົດບໍ່ເປັນ. ໂດຍ. ແມ່ນແຫຼະ ອັນຕະລາຍເດ້ ອອກທາງໃຫຍ່ເດ້ ບໍ່ແມ່ນໃກ້ໆ. ແມ່ນແຕ່ທາງຍ່າງຫັ້ນ. ແບບທາງນ້ອງ ທາງບ້ານນ້ອງແຫຼະ. ທາງເຂົ້າມານັ້ນໃດ໋. ໂດຍ. ອີ່ລຶກຄຶກຄັກ ບໍ່ແມ່ນຂ້າມເຊອີກບໍ່? ຂ້າມເຊ ເຊລະມັງ. ເຊລະມັງນັ້ນ. ເອົ້າ ແມ່ນແຫຼະ ເຊລະມັງ ເຊລະມັງ ຖືກແລ້ວ. ເຮັດແນວໃດ ອັນ ຍູ້ຂ້າມບໍ່? ຂີ່ຂ້າມເລີຍ? ຂີ່ຂ້າມເລີຍ. ເອົ້າ ເຊລະມັງ ນ້ຳບໍ່ເລິກບໍ່? ບໍ່ ສ່ຳນີ້. ເອີ ບ່ອນເລິກບ່ອນຕື້ນ. ໂດຍ. ພໍໄປໄດ້ເນາະ. ໂດຍ. ຖ້າໄປທາງບ້ານລະຫາບນີ້ບໍ່ຖືກນ້ຳ. ໄປບ້ານລະຫາບ. ທາງລະຫາບ ແຕ່ຖ້າຢາກໄປ ຢາກໄປຕັດເລີຍ. ໂອ້ ນ້ຳເຊ. ໂພດ ແຊບໆ ເລີຍພີ່ນ້ອງເອີຍ ອ່ອງຕ່ອງເລີຍ ອ່ອງຕ່ອງ. ນ້ອງສາວປີ້ງປາສູ່ກິນມື້ນີ້ເນາະ. ໂດຍ. ເຮັດກິນເຂົ້າ ອາຊີບ ຫຼືວ່າອາຫານເພິ່ນທຸກມື້ກໍຄືນີ້ລະ ປາ. ແຕ່ປາກັບໝາກເຜັດ. ບໍ່ແມ່ນໄໝ້ແລ້ວບໍ່ ໜັງໝູໜັງງົວເຈົ້ານະ? ບໍ່. ຮະ? ບໍ່. ໜັງງົວບໍ່ນະ? ໜັງຄວາຍ. ໜັງຄວາຍ. ໜັງງົວ ຊີ້ນຄວາຍໜັງງົວ. ຊີ້ນຄວາຍພັດໜັງງົວ ບໍ່ແມ່ນແນ່ເນາະ. ໂດຍ. ສະແດງວ່າຂ້າອີກໂຕໜຶ່ງເດ້ເນາະ ຈະມີໜັງງົວອີກເນາະ. ໂອ້ ເຈົ້າຮ້ອງເພງຢູ່ນີ້ອູ້ ທິດາລະເປັນຜູ້ອັດເອົາຫວາ? ໂດຍ ທິດາຢູ່ນີ້ ຂ້ອຍຢູ່ນີ້. ເອົາຮ້ອງສົດເບິ່ງດູ ຮ້ອງສົດໆເບິ່ງດູ. ຮ້ອງນະ ຮ້ອງນະ ບໍ່ເປັນ. ມ່ວນຢູ່ເດ້ເນາະ ສຽງເນາະ. ສຽງທິດາແຮ່ງມ່ວນ. ເບິ່ງແມ່ນິຕານອນພຸ້ນ ພໍລະງ່ອງພຸ້ນ ບັດອອກຄລິບແລ້ວພໍດີແລ້ວ FC ເຫັນ. ບໍ່ໄດ້ນອນຈັກຊົ່ວໂມງເລີຍ. ບໍ່ໄດ້ພັກຜ່ອນເນາະ ນອນເດິກແນ່. ຮ້ອງພວກຮ້ອງເພງເນາະ ນັ້ນແຫຼະເຂົາເອີ້ນວ່າຄວາມສຸກຂອງຊີວິດເນາະ. ຕົວໃດມັນມີຄວາມສຸກກໍຮ້ອງເນາະ. ໄດ້ຈັກເພງແລ້ວ? ເພງຈີນກະຕາ. ເພງຈີນນີ້? ໂດຍ ບໍ່ເປັນ. ໂທລະສັບເຂົາມີແຕ່ເພງຈີນນັ້ນແຫຼະ. ບໍ່ ເຮັດວຽກກໍຟັງເພງ. ຂ້ອຍກັບວາສະໜາຫາຍ ຮ້ອນໆແດ່ ຟັງເພງຈີນບໍ່ຮູ້ເລື່ອງເລີຍ. ຮ້ອງເພງ ຟັງເພງພ້ອມເນາະ. ໂດຍ. ເພງຈີນເພງຫຍັງ? ເອົາ ເບິ່ງ ເອົາຢູ່ຂ້າງນີ້ກ່ອນ. ຖ້າເຈົ້າສອງຄົນຢູ່ຂ້າງນັ້ນກໍໄດ້. ໂອເຄ ເລືອກ. ແມ່ນິຕາເພິ່ນຢາກຫຼັບແຫຼະ ໃຫ້ເພິ່ນຫຼັບຊະ ເພິ່ນຢາກນອນພີ່ນ້ອງເອີຍ. ເອົາມາເປັນໝູ່ເນາະ ເພິ່ນຢ້ານປະຕຸກໄປຢອກຜູ້ສາວນ້ອຍແຖວນອກ ເວົ້າຢອກເພິ່ນເນາະ. ມາໄວເນາະມື້ນີ້ ແລ້ວມັນລະມາບໍ່? ໂດຍ. ປົກກະຕິ 11 ໂມງແລ້ວ. ປົກກະຕິມາຈັກໂມງ? 4 ໂມງ. 4 ໂມງ. ໂອ້ 4 ໂມງ ຖືວ່າ ມາແຕ່ 6 ໂມງກັບ 4 ໂມງ. ໂອ້ ມາ 4 ໂມງ. ໄປກິນເຂົ້າພຸ້ນບໍ່ແຕ່ລະມື້? ກິນເຂົ້າຢູ່ພຸ້ນ. ວ່າຕອນເຊົ້ານັ້ນ? ກິນເຂົ້າກ່ອນ ກິນເຂົ້ານີ້. ກິນເຂົ້າຢູ່ພີ້ຈັ່ງໄປ? ໂດຍ. ໄປເຮັດວຽກຕອນ 12 ໂມງກໍກິນອີກເຂົ້າ. ຂ້ອຍບໍ່ໄຫວ ນັ່ງຢູ່ຊື່ໆຍັງ ໂອ້ ບໍ່ໄຫວ. ອັນເຂົາເຈົ້າ ຫວ່າງໜຶ່ງຄືເຫັນເຂົາເຈົ້າມາຫຼາຍໆ ໄປປູກເຂົ້າບໍ່ນະ? ບໍ່ໄດ້. ໄປໃສນະ? ບໍ່ໄດ້ ຍາມນີ້ບໍ່ທັນ. ບໍ່ທັນບໍ່? ໂດຍ. ຄືວ່າເຫັນເຂົາເຈົ້າມາຫຼັ່ງມາບັກຫຼາຍໆ ຫວ່າງໜຶ່ງນະ ເຂົາເຈົ້າໄປໃສນະ? ບາງເທື່ອກໍໄປຫາກິນ. ໄປຫາກິນບໍ່? ໂດຍ. ໂອ້ ຖ້າເຈົ້າກໍໄດ້ລົງນ້ຳຢູ່ບໍ່ດຽວນີ້? ບໍ່. ບໍ່ໄດ້ໄປຊ້ອນເລີຍບໍ່? ໂດຍ. ຕັ້ງແຕ່ໄປກັບອ້າຍພຸ້ນບໍ່? ບໍ່ເຄີຍໄປ. ໄປຈັບປາຕອນນັ້ນນະ ເຂົາວ່າ ກະໂດດ ກະໂດດ. ຮະ? ໂດນຈັນປັດ ໂດນຈັນປັດຢູ່. ເອີເນາະ ບັດນີ້ ຢ່າ ເຮົາໂດນຈັນປັດ. ອີຫຍັງເດ້ ຈັນປັນ ຈັນເປັນປາໃຫຍ່ບໍ່? ເດັດ ເອີຍ ມັນ ເດັດປາໃຫຍ່ບໍ່? ບໍ່ແມ່ນ ເຂົາຕັນນ້ຳ. ໂອ້ ຫວ່າງໜຶ່ງນະ ຖ້າເຈົ້າໄປ. ໂດຍ. ເຂົາຕັນນ້ຳ. ໂດຍ. ໂອ້ ຂ້ອຍຈັບແບບຈັບດ້ວຍມືເລີຍ ບໍ່ແມ່ນ ບໍ່ມີ. ໄດ້ຫຼາຍບໍ່? ເຂົາມາແຕ່ໃສນີ້ ເດັກນ້ອຍນີ້? ມາແຕ່ເຮືອນບຸນນີ້ປະ? ກິນຄວາຍນີ້. ເຮືອນກິນຄວາຍນີ້. ໂດຍ. ໂອ້ ເມື່ອແລ້ວເນາະ ຄິດວ່າມາແຕ່ຫາກິນ ບໍ່ແມ່ນເນາະ. ພັດທະນາປະລອກສະໄດ. ຫາກໍມາແຕ່ຫາເຮືອນບ່ອນກິນຄວາຍເນາະ. ປຸກໃໝ່ອີກແລ້ວຫວາ ເຮືອນຫຼັງນັ້ນ? ປຸກໃໝ່. ລາວຢູ່ບ້ານຢູ່ກະລາກາ ແຕ່ມາຍ້າຍຢູ່ນີ້. ຕຸມລີລາກາ ແຕ່ຍ້າຍມາຢູ່ພີ້. ໂອ້ ເຂົາມາຢູ່ນີ້ບໍ່? ໂດຍ. ມີພີ່ນ້ອງຢູ່ພີ້ບໍ່? ມີ. ໃຜພີ່ນ້ອງ? ພວກອຳລາດ. ອຳລານ. ໂອ້ ແລ້ວລົມກັນປຶກສາກັນແລ້ວໃຫ້ລາວມາຢູ່ພີ້. ໂດຍ. ໄດ້ເນາະ ແບບນັ້ນເນາະ. ໄດ້. ຖ້າເຂົາຢາກມາຢູ່ເນາະ. ຢູ່ຊື່ໆ. ບັດນີ້ອັນນັ້ນເດ້ຊະ ດິນຕອນຕອນຫຍ້າເດ້ຊະ ໄປເຮັດຢູ່ໃສບັດນີ້? ປັນໃຫ້ອີກບໍ່? ບໍ່. ລາວມີດິນບໍ່? ບໍ່ໄດ້ປັນດິນ. ບໍ່ມີດິນ. ດິນເຂົາໄປເຮັດຢູ່ບ້ານນາເກົ່ານັ້ນ. ໂອ້ ແຕ່ຂໍມາຢູ່ພີ້ຊື່ໆ. ໂດຍ. ເປັນຫຍັງຄືວ່າຢາກມາຢູ່ພີ້? ບໍ່ມີພໍ່. ບໍ່ມີພໍ່. ມີແຕ່ແມ່ ແມ່ເອົາເມຍ ເອົາຜົວໃໝ່ ແຕ່ຜົວລາວບໍ່ໃຫ້ຢູ່ເຮືອນ. ໂອ້ ແມ່ເອົາຜົວໃໝ່ ບໍ່ໃຫ້ດິນ ບໍ່ໃຫ້ດິນຢູ່. ບໍ່ໃຫ້ຢູ່ເຮືອນ. ພໍ່ໃໝ່ບໍ່ໃຫ້ດິນ. ໂອ້ ພໍ່ເສຍຊີວິດ. ໂດຍ. ຫຼັງຈາກນັ້ນລະແມ່ໄປເອົາຜົວໃໝ່. ໂດຍ. ແລ້ວກໍ ບໍ່ໃຫ້ດິນ. ພໍ່ໃໝ່ນັ້ນບໍ່ໃຫ້ ບໍ່ໃຫ້ດິນ ບໍ່ເອົາດິນໃຫ້. ໂດຍ. ກໍເລີຍບໍ່ມີບ່ອນຢູ່ ກໍເລີຍຂໍມາຢູ່ພີ້. ໂດຍ. ໂອ້ ແນວນັ້ນ. ນຳລຸງບ່າວນະ ຢູ່ນຳບ່າວ ອຳລານນະບໍ່? ໂດຍ ອຳລານ ນ້ອງອະ ແມ່ເພິ່ນ ນ້ອງອຳລາດ. ອັນນີ້ຫາບໍ່? ຢູ່ນຳນ້າບ່າວ. ມີຄອບຄົວໜຶ່ງບໍ່ລາວນັ້ນກໍໄດ້ ຜູ້ມາຢູ່ນີ້? ຄອບຄົວ ເປັນຄອບຄົວແລ້ວ. ໂດຍ ເປັນ ໂອ້ ຂໍມາຢູ່ນີ້ພີ້ເນາະ. ໂດຍ ພໍ່ສັກດາ. ໂອ້ ສົມພໍຈັ່ງວ່າກິນງົວກິນຄວາຍເນາະ. ໂດຍ. ກິນຄວາຍ ກິນຄວາຍຮັບບ້ານບໍ່? ໃຫ້ບ້ານກິນບໍ່? ບໍ່ ເຂົາກິນເອງ. ໃຫ້ເທວະດາ ໃຫ້ ໃຫ້ເທວະດາອີກແລ້ວ. ເຂົາຂາຍງົວແລ້ວກໍຕ້ອງໃຫ້ເທວະດາໜຶ່ງ ຂາຍລະໜຶ່ງ. ໂອ້ ຂາຍຄວາຍ ບໍ່ແມ່ນຂາຍ ຂາຍຄວາຍລະ ແບບນັ້ນບໍ່? ໂດຍ. ແມ່ນ. ເອົ້າ ຕ້ອງແບ່ງເທວະດາໜຶ່ງ ເທວະດາເຂົາເອງແຫຼະ. ສະແດງວ່າກໍຕ້ອງຂາຍເທື່ອໜຶ່ງກໍຕ້ອງໄດ້ ຕ້ອງຂ້າໂລດໂຕໜຶ່ງ. ເຮັດກິນແລ້ວນັ້ນແລ້ວ ກໍໃຫ້ໝົດບ້ານນີ້ກິນ. ຫຼັງຈາກເຮັດຮີດແລ້ວນັ້ນ ຊວນບ້ານນີ້ເຮັດເຮືອນມັນ. ໂອ້ ຄວາມໝາຍລະກໍຄື ຂໍນ້ຳພັກນ້ຳແຮງໝົດບ້ານ. ແມ່ນ. ປຸກເຮືອນຊ່ວຍ. ຫຼັງຈາກນັ້ນ ເຂົ້າໃຈແລ້ວວ່າແນວນັ້ນນະ. ລະວານໝົດບ້ານເຮັດເຮືອນ ແລະ ລະຂ້າຄວາຍນັ້ນ ເຮັດຮີດ ເຮັດຮີດນຳເຮືອນນັ້ນລະ ໃຫ້ບ້ານກິນນຳ. ໂດຍ. ເຂົ້າໃຈແລ້ວວ່າແນວນັ້ນນະ. ຄວາມໝາຍກໍຄືຢາກຂໍຢູ່ບ້ານນີ້ແຫຼະ ກໍເລີຍໄດ້ຫາຊາວບ້ານປຸກເຮືອນປຸກຊານນັ້ນ ແລ້ວກໍເອົາຂ້າຄວາຍນັ້ນຕອບແທນ ຕອບແທນບຸນຄຸນ ເອົາຮີດມາພີ້ເນາະ. ໂດຍ. ແມ່ນບໍ່? ອ້າຍເວົ້າຖືກບໍ່? ເດືອກບໍ່? ຖືກເນາະ. ປະມານ ໄດ້ບໍ່ຮ້ອງເພງຈີນນະ? ຮະ? ເພງຈີນ ເບິ່ງລະເບິ່ງໜັງຈີນມັກແຮງ. ອັນນີ້ເດ້ ຊິບໍ່ໄດ້ຜູ້ບ່າວຈີນ ເຖົ້າແກ່ຈີນໃຊ່ບໍ່ເຈົ້າ? ຮະ? ໃຫຍ່ມານີ້ໄດ້ ອັນ ຢາກໄດ້ບໍ່ ອັນ ຜົວຈີນ? ຫຍອກເດີ. ຄົນອີຕາເປັນຢູ່ບໍ່? ຢ່າງນ້ອຍ ກິນເຫຼົ້ານັ້ນນະ ຈົນ ຄົນອີຕາເປັນບໍ່ ເຮັດພາສາຈີນ? ບໍ່ເດ້ ບໍ່ເປັນເດ້ ຍອມ ພາສາຈີນ ເປັນແຕ່ພາສາລາວ. ພາສາອັງກິດໄດ້ແນ່ເນາະ. ພາສາອັງກິດກະບໍ່ໄດ້ປານໃດ ພາສາອັງກິດກະພໍໄດ້ແຕ່ນ້ອຍ ໆ ໄດ້ແຕ່ກິນເຂົ້າ ດື່ມນ້ຳ. ໄດ້ຢູ່ ຄັນຮຽນກໍໄດ້ແຫຼະເນາະ. ບໍ່ໄດ້ຮຽນ ຄັນຖ້າເຈົ້າຮຽນກໍເຈົ້າໄດ້ເນາະ. ໂດຍ. ແມ່ນບໍ່? ບໍ່ໄດ້ຮຽນ. ຖ້າເຈົ້າລະຈົບວິຊາອີຫຍັງ? ປ.5 ປ.5 ວິຊາພາສາລາວ. ບໍ່ແມ່ນ ຖ້າເຈົ້າຈົບວິຊາຂຸດມັນ ກົ້ນມັນ. ແມ່ນແຫຼະ ບັນຍາກາດຄືມືດຟ້າຄຶ້ມຝົນ ຄືຝົນຊິຕົກ ພີ່ນ້ອງເອີຍ. ຄືເນາະ ເຫັດອອກໄດ້ແບບນີ້ໄດ໋. ມື້ວານນີ້ແບບນີ້ ລຸໂລດເນາະ ຂັບລົດນີ້ເນາະ ຂັບລົດແຮງ ວຶ້ນໂລດເນາະ. ອັນຕະລາຍເດ້ຍາມນີ້ນະ ຂັບລົດ ນີ້ ອະໄລຊິ ໂທ້ ພວກພີ່ນ້ອງ ເພິ່ນເອົາແນວກິນມາແລ້ວນີ້ ປາແຊບໆ ນີ້ນ້ອງສາວເພິ່ນເຮັດນີ້ເນາະ. ເສຍຫຍັງນີ້? ປາຫຍັງນີ້? ສະໝູ ຮະ? ສະໝູ ສະໝູມູບ ເຫັນ ປາຫຍັງໝູ ປາສົມ ປາດັງ ປາດາໃຫຍ່ດັງ ປາໃຫຍ່ດັງ ຮູ້ຈັກປາ ປານັ້ນແຫຼະແຊບເດ້ ປານັ້ນ ດັງມັນອັນນັ້ນແຫຼະ ເຈົ້າເອີ້ນເສຍໝູມູບ. ໂດຍ. ໂອ້ ດັງແມບໆ ແມບໆ ໄດ້ດົງ ດົງໆ ແບບນີ້ ແມບ ເສຍໝູມູບ ເສຍໝູມູບເນາະ ເສຍມູບມູບ ແມ່ນປາແນວນີ້ພີ່ນ້ອງນີ້ ເຫັນບໍ່ນີ້ ມັນດຳໆ ນີ້ ປານີ້ ໂຕນີ້ປາດຳໆ ຢູ່ແລ້ວ ດຳຢູ່ແລ້ວ ມັນຢູ່ນຳໄອ້ອັນນັ້ນເນາະ ຫີນ ນຳຫີນບໍ່? ທິດາເຄີຍຈັບໄດ້ເນາະ ແບບນີ້ເນາະ. ເຄີຍ ເຄີຍ ຈັບດ້ວຍມື ຈັບນຳມືເລີຍ. ອັນນີ້ ນີ້ພີ່ນ້ອງ ວິທີ ຂ້ອຍກໍເຄີຍຄືກັນ ວິທີປຸງແຈ່ວຂອງນ້ອງສາວ ເປີດແຊດໃຫ້ໄດ້ ເປີດຢູ່ຄຸກ. ມາເອີຍ ເຈົ້າໃຫ້ຫຍັງ ມີເກືອ ເອີຍ ແປ້ງນົວ ໃຫ້ແມ່ຕາກ ແລ້ວກໍໝາກເຜັດເນາະ. ອັນນີ້ອະ ຊີ້ນນະ ຄວາຍ ຊີ້ນຄວາຍ ຊອງນີ້ ຊອງ ບາຣະ ບາຣະແມງ ມູຕິເລັກ ເອີຍ. ແບ່ງໃຫ້ນ້ອຍໆ ໃຫ້ເປັນຄູ່ ໃຫ້ມັນຄົບເນາະ. ໃຫ້ມັນຄົບແຕ່ລະຫຼັງ ແຕ່ລະຫຼັງເນາະ. ນ້ອຍກໍຢ່າມັນ. ໝູ່ຕະເລັງບ້ານເມງ ໝູ່ຕະເລັງບ້ານເມງ. ໝູ່ຕະເລັງບ້ານເມງ ໝູ່ຕະເມັງບ້ານເມງ. ມຶງຄືຊ່ອງໄງ ຈັກໄດ້ຊ່ອງຫຍັງ. ແມ່ນິຕາຢູ່ ແມ່ນິຕາ ແມ່ນິຕາ. ບ້ານລະເມງ ບ້ານລະເມງ ເພິ່ນວ່າ. ແມ່ນິຕາ ນ້ອຍເອີຍ ກິນເຂົ້າ. ຫຼັບແລ້ວນະ ໂກນເກີກໆແລ້ວ. ແມ່ນິຕາເອີຍ ແມ່ນິຕາ ກິນເຂົ້ານະ ນ້ອຍ ກິນເຂົ້າ ຈະໂດຍ. ໂອ້ ຈົນໄດ້ປຸກເອົາ ຢາກນອນແຮງເພິ່ນວ່າ. ມາແມ່ນີ້ ກິນເຂົ້າມາ. ບໍ່ວ່ານີ້ ໄປລົມຜູ້ບ່າວເນາະ. ມື້ໜ້າມາຊວນສາມສາວໄປນຳແຫຼະ. ມາເລີຍຈ້າ. ນີ້ປາແຊບໆນີ້. ໂອ້ ປາແຊບໆນີ້ ເຈົ້າບໍ່ກິນບໍ່? ກິນ. ມາ ເຂົ້າມາກິນນຳກັນ. ກິນ ກິນ. ອີ່ມກໍມາກິນ. ມານັ່ງ ມານັ່ງ. ມາເລີຍ. ຕະກູ ຕະກູ ຕະກູ. ເອົາ ລ້າງມື. ກິນແມ່. ຈ້າ ກິນນະແມ່. ກິນ ຕະກູ ກິນນຳກັນ ກິນນຳກັນ. ຕະກູ ຕະກູ. ເອົາ ກິນເຂົ້ານຳກັນ FC. ນີ້ແຫຼະພີ່ນ້ອງເອີຍ ຊີ້ນຄວາຍ ຄວາຍເຂົາເຈົ້າເຮັດຮີດນັ້ນແຫຼະ. ເອົາຂ້າມື້ນີ້ແຫຼະ. ໄອ້ໄຕ້ ໄອ້ຄື ໄອ້ແລ້ວ ມາເດີ FC ມາກິນປານຳນ້ອງ ໃສ່ຈຸ ກິນນຳນ້ອງໆ. ບໍ່ແລ້ວ ປາປຽກນີ້ແຫຼະນີ້. ປາອີ່ສັງນີ້ນ້ອຍ ຖ້າເຈົ້າເອີ້ນນີ້? ປາມູມູບ. ຈັກປາຫຍັງ? ເຂົາເອີ້ນເສຍມູມູບ ເຂົາເອີ້ນ. ປາຫຍັງເສຍມູມູບ? ມັນອອກໃໝ່ ປາຕົວນັ້ນ ປີ 2023 ນີ້ມັນອອກ ມັນອອກປີ 2023 ປາອອກໃໝ່ ເອີ້ນວ່າເສຍມູມູບ ອັນນີ້ເນາະ. ເອົາ ມາເດີທ່ານຜູ້ຊົມ ພີ່ນ້ອງເອີຍ. ເຂົ້ານຳກັນນີ້ ມາກິນ ມາເດີ ມາກິນເສຍມູມູບ. ມາກິນເສຍມູມູບ. ແມ່ເຖົ້າເພິ່ນບອກມາກິນເສຍມູມູບນຳກັນເດີ. ບໍ່ເຖົ້າເນາະ ກໍຕິບໍ່ເຖົ້າ. ນັ້ນແຫຼະ ນອນແລ້ວ. ເຂົ້າໄປກັບກິນ ແກງໜຶ່ງອີກ. ເດືອນ 4 ນີ້ມີງານຫຼາຍ. ແຊບບໍ່? ອະລ່ອຍ. ອະລ່ອຍຈັງ. ອະລ່ອຍ ອະລ່ອຍ. ຈ້າ ອະລ່ອຍມາກ. ອະລ່ອຍຈັງເລີຍ. ສະບາຍເນາະ ສະບາຍ. ເຈົ້າເວົ້າຫຍັງກາງຂ້ອຍນອນ. ຮະ ຝັນເລີຍເນາະ ທັງຫຼັບທັງຝັນແມ່ນິຕາ. ບໍ່ເຫັນໜ້າປາກແມ່ນິຕາ. ຈຸບອີຫຍັງ? ຂ້ອຍຢາກຮູ້ວ່າເບິ່ງນິຕາ ນິຕານອນເລີຍ. ເພິ່ນຫິວນອນ ເມື່ອຄືນໄປດອງເດ້. ດອງຈ້ະ ດອງຢູ່ໂຊ ດອງຢູ່ເມືອງ. ຈົນ 1 ໂມງ 12 ໂມງມາເຖິງ ເຕັ້ນ ກາງແລ້ວເບິ່ງ ເບຍ ຕາມຈັງຫວະເລີຍ. ເຕັ້ນຕາມຈັງຫວະເລີຍ. ມື້ນີ້ພາກັນກິນເຂົ້າຢູ່ໃຕ້ຕາລ່າງ ເພາະວ່າຢູ່ເທິງ ເທິງຮ້ອນເນາະ. ໂດຍ ຢູ່ບໍ່ໄດ້ເລີຍ. ເຮືອສັດເນາະ ແຕ່ລະຄົນ.